ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ຄົນທຳສວນລຽນ ມື້ນີ້ພາເລາະສວນນີ້ກ່ອນເດີພີ່ນ້ອງເດີ. ເລາະເບິ່ງສວນຊື່ໆດອກ ບໍ່ໄດ້ເຮັດຫຍັງມື້ນີ້. ພາເລາະພາຊົມເບິ່ງສວນລະໆ ເພາະວ່າຝົນຕົກແລ້ວພີ່ນ້ອງ. ຝົນຕົກແລ້ວມື້ວານນີ້ເນາະ ຕອນແລງມື້ວານນີ້ຝົນຕົກລົງແລ້ວ ຝົນຕົກຮຳ ແລ້ວກໍບໍ່ໄດ້ເປີດນ້ຳຫົດພີ່ນ້ອງເອີຍ. ເບິ່ງດູພີ່ນ້ອງ ໃບທຸລຽນເພິ່ນໄດ້ອັນຖືກນ້ຳຝົນນະພີ່ນ້ອງ. ຕົກຢ່າງແຮງເລີຍມື້ວານນີ້ ໃບຈົນເຫຼື້ອມພີ່ນ້ອງເອີຍ. ເພິ່ນໄດ້ກິນນ້ຳຝົນ ເພິ່ນໄດ້ຖືກນ້ຳຝົນເນາະ ຝົນມາຮຳມາຮວຍພີ່ນ້ອງເອີຍ. ໂອ້ ໃບຈົນເຫຼື້ອມຫຍິບໆ ຝົນກໍພໍຊິຕົກໃຫ້ແຕ່ເຫິງ. ຍອດທີສອງນີ້ພີ່ນ້ອງ ກຳລັງອອກມາເນາະ ຍອດທີສອງກຳລັງອອກມາ. ປີນີ້ອາດບໍ່ແນ່ເດີພີ່ນ້ອງເດີ ຍອດທີສອງແກ່ຄືຊິໄດ້ລົງສານເລີຍ ຫຼືວ່າສີດສານໃຫ້ດອກອອກເລີຍເດີພີ່ນ້ອງເດີ. ປີນີ້ບໍ່ແນ່ ເພາະວ່າຍອດອອກໄວ ໄດ້ຍອດໄວກໍລົງສານໄວເດ້ພີ່ນ້ອງເອີຍ. ທຳງານສວນກໍໄດ້ ທຳງານສວນກະຮອດປີຮອດເດືອນ ຫຼືວ່າໄດ້ເວລາກະຄືລົງຢ່າງດຽວພີ່ນ້ອງ. ລົງສານ ພີ່ນ້ອງຊິຂ້ອງໃຈວ່າລົງສານຄືຫຍັງນະພີ່ນ້ອງ ກະເວົ້າພາສາບ້ານເຮົາກະຄືສີດສານພີ່ນ້ອງ ສີດສານໃຫ້ດອກອອກເນາະ ຄືສີດຄຸມໃຫ້ດອກອອກນັ້ນແຫຼະພີ່ນ້ອງ. ເຖິງເວລາກໍຕ້ອງສີດສານເນາະ. ແຕ່ນີ້ຍອດທີສອງນີ້ກຳລັງເລີ່ມມາພີ່ນ້ອງ. ຍອດສອງນີ້ອາດບໍ່ແນ່ ແກ່ອີກ ຍອດທີສອງນີ້ຄືລົງສານໄດ້ເລີຍພີ່ນ້ອງ ເພາະວ່າລຽນມັນຍອດໄດ້ດີຢູ່ພີ່ນ້ອງເອີຍ. ກໍຊິເລີ່ມລົງສານ ສີດສານເອົາດອກເອົາໝາກຄືເກົ່າເໝືອນເດີມພີ່ນ້ອງເອີຍ. ທ່ຽວໄປເວີນມາຢູ່ແບບຊີ້ແຫຼະ ທຳງານສວນທຸລຽນກໍໄດ້ ທ່ຽວໄປເວີນມາກໍສີດສານໃຫ້ອອກດອກອອກໝາກຄືເກົ່າພີ່ນ້ອງເອີຍ. ມື້ນີ້ບໍ່ໄດ້ຍ່າງເດີພີ່ນ້ອງເດີ ເພາະວ່າພາພີ່ນ້ອງມາເລາະເບິ່ງໃບທຸລຽນ ຫຼືວ່າຕົ້ນທຸລຽນເນາະ ເພິ່ນຖືກນ້ຳຝົນມື້ວານນີ້ພີ່ນ້ອງ ຕອນແລງມື້ວານນີ້ ໃບຈົນເຫຼື້ອມພີ່ນ້ອງເອີຍ. ຕົກຢ່າງແຮງເລີຍມື້ວານນີ້ ຜູ້ທີ່ 2 ຊົ່ວໂມງເລີຍ ຝົນຕົກມື້ວານນີ້. ເລີຍພາພີ່ນ້ອງມາເລາະເບິ່ງໃບທຸລຽນ ຫຼືວ່າຕົ້ນທຸລຽນພີ່ນ້ອງເອີຍ ເລາະສວນຄືເກົ່າເໝືອນເດີມ. ຊ່ວງນີ້ກໍບໍ່ຄ່ອຍໄດ້ຄລິບປານໃດພີ່ນ້ອງເອີຍ ແລ່ນເປີດນ້ຳ ແລ່ນເປີດນ້ຳສວນນັ້ນສວນນີ້ ກໍບໍ່ມີເວລາອັນຖ່າຍພີ່ນ້ອງເອີຍ. ອັນນີ້ວ່າແລ່ນສວນນີ້ກໍຖ່າຍ ແລ່ນສວນນັ້ນກໍຖ່າຍ ເພາະວ່າເຮົາຕ້ອງແລ່ນ ຮອດເວລາປ່ຽນແລ້ວພັດໄປປ່ຽນຊີ້ເດ້ພີ່ນ້ອງ. ສະຫຼັບຊັບຊ້ອນກັນຢູ່ ເປີດນ້ຳ ເປີດນັ້ນກໍໄດ້ ເປີດນ້ຳຫົດກໍໄດ້ ແຕ່ວ່າມື້ນີ້ບໍ່ໄດ້ເປີດເດີພີ່ນ້ອງເດີ ມື້ນີ້ເດີ ບໍ່ໄດ້ເປີດມື້ນີ້ນະ. ຝົນຕົກມື້ວານນີ້ ເບິ່ງແດ່ພີ່ນ້ອງ ໃບນະ ປາດໂທ້ ທຳງານສວນທຸລຽນນະ ທຳໃບທຸລຽນເປັນຊົງນີ້ນະ ບໍ່ຕ້ອງຫ່ວງພີ່ນ້ອງເອີຍ. ສີດສານລົງສານກໍຈັດເຕັມຄາຣາເບວໂລດ. ເອົາໃຫ້ພີ່ນ້ອງເບິ່ງສ່ຳນີ້ກໍໄດ້ພີ່ນ້ອງເດີ ມາແລ້ວຈັ່ງເບິ່ງອີກຄລິບໜ້າເດີພີ່ນ້ອງເດີ. ຍັງມີຢູ່ດອກ ກໍຕ້ອງຫາເວລາວ່າງເດີພີ່ນ້ອງເອີຍ ເພາະວ່າເຮັດງານໄປນຳ ຖ່າຍຄລິບໄປນຳເນາະພີ່ນ້ອງເນາະ. ເອົາໃຫ້ເບິ່ງສ່ຳນີ້ກ່ອນພີ່ນ້ອງ.